ກະຖືວ່າເພິ່ນໃຊ້ຊ່ອງລົມ ແລ້ວກະກໍ່ອິດບລັອກເນາະ ກໍ່ອິດບລັອກກະຖືວ່າ ໂອ້ ແຖວນີ້ກະຫ້າກ້ອນເນາະ ແຖວນີ້ຫົກ ຄືເພິ່ນໃຊ້ອິດບລັອກນີ້ ເພິ່ນຈະໃສ່ລອບໆເລີຍໄດ໋ພີ່ນ້ອງເອີຍ ໃສ່ລອບເບິດ ເພື່ອວ່າລົມມັນລ່ວງຫັ້ນນະ ລົມມັນລ່ວງ ລົມມັນລ່ວງ ນີ້ແຫຼະ ມີງານໜັກດີກວ່າບໍ່ມີງານ ພໍໄດ້ຊື້ໝາກພິກໄປໄດ້ແປ້ງນົວໄດ້ເນາະ ເງິນໜ້ອຍ ມີເງິນໜ້ອຍດີກວ່າບໍ່ມີ ແມ່ນແຫຼະ ເອົາ ນີ້ແຫຼະພີ່ນ້ອງເອີຍ ຖືວ່າຫຼັງຈາກທີ່ເພິ່ນກັບມາແຕ່ວຽກສົ່ງສະການ ເພິ່ນກໍຖືວ່າມື້ແລງໜ້າຈະໄດ້ມຸງເນາະ ເພາະວ່າຕອນນີ້ທາງບ່າວລາວເພິ່ນກໍຄືວ່າສັ່ງສັງກະສີມາມຸງເປັນທີ່ຮຽບຮ້ອຍເນາະ. ກະຖືວ່າຫຼັງຈາກທີ່ເພິ່ນລໍອຸປະກອນ ຫຼືວ່າສັງກະສີຫັ້ນແຫຼະເນາະ ຕອນນີ້ເພິ່ນກະໃສ່ຊ່ອງລົມກ່ອນ ເພິ່ນວ່າ ມື້ນີ້ສະແດງວ່າໄດ້ມຸງເນາະ ຄ່ຳກະມຸງ ເວັນກະມຸງ ໃສ່ຊ່ອງລົມພີ່ນ້ອງເອີຍ. ນີ້ອັນຫຼັກລາວໃສ່ອັນຕົວນີ້ ນາຍບ້ານໃສ່ຜິດ ແຕ່ຕົວນີ້ປິ່ນຂຶ້ນ ປິ່ນຂຶ້ນ ປິ່ນຂຶ້ນ ໄດ້ຜິດທາງ ເຂົາຊິສ່ອງເຫັນກົ້ນໄດ້ນັ້ນນະ. ນີ້ ຄືຂ້ອຍນີ້ຜິດບໍ່ຜິດບໍ່ຈັກເດີ ເບິ່ງຊື່ນີ້ລະ. ຫ້ວຍ ເພິ່ນສ່ອງກໍເຫັນເຮົານັ່ງນັ້ນແຫຼະເນາະ. ເຫັນເຮົານັ່ງຂອງໝອກຢູ່ແລ້ວ ກິນໝາກຂໍ້ກຳລັງເຈັບທ້ອງແລ່ນເຂົ້າມາຊ້ຳ. ຖືວ່າມື້ເຊົ້ານີ້ເພິ່ນມາສົ່ງທໍ່ຕົວນີ້ເນາະ. ໃສ່ແບບນີ້ມັນກໍ ມັນກໍຊິບໍ່ມືດເດ້ ເຮົາໃສ່ຫຼາຍ. ແມ່ນໆໆ ກໍເຫັນ FC ຄອມເມັນມາຢູ່ໄດ໋ວ່າຢາກໃຫ້ໃສ່ສັງກະສີແຈ້ງ ເພິ່ນວ່າ ທາງເທິງມັນກໍບໍ່ມືດດອກພີ່ນ້ອງເອີຍ ສ່ຳນີ້. ສັງກະສີແຈ້ງນະ ຈັກເຂົາໄປຊື້ຢູ່ໃສ? ກະໃນຮ້ານເພິ່ນກໍໜ້າຊິມີຢູ່ຫວັງ. ບໍ່ ເພາະວ່າຕອນນັ້ນກໍຢາກໃສ່ຢູ່ໃນຫ້ອງນ້ຳໃນເຮືອນ ມັນໄປຊື້ຢູ່ໃສ? ມັນມືດເນາະ. ຂ້ອຍກໍຍັງຊິຊື້ມາໃສ່ຢູ່ເຮືອນຂ້ອຍ ເຮືອນຄົວຂ້ອຍນະ ຂ້ອຍບໍ່ໄດ້ໃສ່ຊ່ອງລົມ ມາໂລດມືດເບິດ ຕ້ອງໄຕ້ໄຟບາດນີ້. ໄຕ້ໄຟຕະຫຼອດ. ໂອ້ ຄືກັນ ເຮັດຢູ່ເຮັດກິນໃນເຮືອນຄົວໄຕ້ໄຟຕະຫຼອດ. ຖືວ່າກ້ອນທີຫ້າບາດນີ້ ສອງ ສີ່ ຫ້າ ໃສ່ຫ້າກ້ອນກໍພໍແລ້ວນີ້. ທາງຫຼັງເພິ່ນກໍໃສ່ສ່ວນໜຶ່ງ ຕົວນີ້ກໍໃສ່ສ່ວນໜຶ່ງເນາະ. ອໍ ຄັກແລ້ວເດ້ບາດນີ້. ສາດນີ້ຈັກມື້ໄດ້ຊິແລ້ວເນາະ ມື້ໜຶ່ງບໍ່? ບໍ່ແລ້ວດອກມື້ໜຶ່ງ. ແລ້ວບໍ່ມື້ໜຶ່ງ? ມັນເຮັດງານ ມັນບໍ່ໄດ້ເຮັດເປັນມື້ຈັກເທື່ອ. ຄັນເຮັດເປັນມື້ນີ້ ມື້ດຽວກໍແລ້ວໄປຈັກເນາະ. ປົກກະຕິເຮັດຫ້ອງນ້ຳນີ້ ບໍ່ກ່ຽວກັບຫ້ອງນັ້ນນະ. ນາຍບ້ານ ຂ້ອຍຢາກຖາມ ສົມມຸດວ່າກໍ່ຂຶ້ນເຄິ່ງໜຶ່ງຊ່ຳນີ້ ແລ້ວກະຕີໄມ້ລະແນງຂຶ້ນຊ່ຳຫົວເຈົ້າ ເຈົ້າຊິຕີລາຄາປະມານເທົ່າໃດນະ? ກໍ່ຂຶ້ນເຄິ່ງໜຶ່ງນະ ຊ່ຳຫ້ອງຂອງເຈົ້ານີ້ແຫຼະ. ຄວາມສູງຊ່ຳນີ້ບໍ່? ແມ່ນ ຄວາມສູງນີ້ຕ່ຳກວ່ານີ້. ເທົ່າໃດນະ? ຊ່ຳບ້ານນາງແດງ. ໄມ້ລະແນງ ບອກວ່າບໍ່ແພງ. ບໍ່ ຄັນວ່າອັນນັ້ນຊິໃຫ້ໄປຕໍ່ເຕີມເຮືອນນ້ອງແຕໃຫ້ນະ. ກໍ່ອິດບລັອກບໍ່ຫຼາຍດອກ ປະມານ 70 ກ້ອນນີ້ແຫຼະ ບາງທີກໍບໍ່ຮອດຊ້ຳ. ກໍວ່າມັນບໍ່ເຮັດອັນນີ້ນະ ມັນກໍ່ຄືຊ່ຳນີ້ແຫຼະ. ແມ່ນ ກໍ່ຂຶ້ນເຄິ່ງໜຶ່ງ ແລ້ວກໍຕີໄມ້ລະແນງຂຶ້ນຫັ້ນນະ. ຕີໄມ້ລະແນງຂຶ້ນ. ວ່າຊັ້ນແຫຼະ ມັນພາດຽວໜຶ່ງນະ ບໍ່ໄດ້ມີຫຼາຍພາ ພາດຽວວ່າຊີ້ແຫຼະ. ໂອ້ ເຮັດພາດຽວ. ແມ່ນ ເຮັດພາດຽວໜຶ່ງ. ດຽວວ່າຊິ ອ້ອມເບິດບັດນີ້ໄດ໋. ລອງເສີບໆເພິ່ນໄວ້ຫັ້ນນະພີ່ນ້ອງ ດຽວອັນເພິ່ນແລ້ວງານຕົວນີ້ຊິຫາເພິ່ນໄປເຮັດຕົວນັ້ນ. ຄືວ່າຊ່າງນະ ຊິມາເຮັດ ຊ່າງເພິ່ນກໍມັນເລັກໆນ້ອຍໆ ເພິ່ນກໍວ່າເພື່ອໄລ່ຄ່ານ້ຳມັນ ນ້ຳມັນມັນກໍເບິດແຫຼະ ເພິ່ນວ່າຫັ້ນນະ. ມັນບໍ່ຄຸ້ມເພິ່ນ ເພິ່ນວ່າ. ເພິ່ນຕ້ອງເດີນທາງເດ້. ແມ່ນ ເພິ່ນກໍເວົ້າບໍ່ແພງຄືກັນ ແຕ່ວ່າມັນເວົ້າເລື່ອງນ້ຳມັນ ເພິ່ນວ່າມັນບໍ່ຫຼາຍ ເພາະວ່າຊັ້ນຊະ ຖ້າວ່າງານຫຼາຍເພິ່ນກໍມາ ເພິ່ນວ່າຫັ້ນນະ. ກໍເລີຍເວົ້ານຳນາຍບ້ານເພິ່ນ ແຕ່ວ່າເພິ່ນວ່າໂອເຄ ກໍເພິ່ນຢູ່ໃກ້ຫັ້ນນະ ຄິດວ່າມື້ໜຶ່ງເພິ່ນເຮັດແລ້ວປຸດເລີຍນະ ຄິດວ່າໄດ໋. ແບບວ່າບໍ່ຮອດມື້ຊ້ຳນະ. ກໍ່ຂຶ້ນປະມານສັກຫ້າກ້ອນນີ້ແຫຼະ. ໃນຕອນນັ້ນຄືວ່າຊ່າງນະ ເຮັດບໍ່ເຮັດຊ້ຳ. ບໍ່ເຮັດ ເພິ່ນ ພິ່ນກໍພາໄວ້ເຮັດນາເພິ່ນວ່າ. ເພິ່ນພາໄປເຮັດນາເພິ່ນວ່າ ກໍເພິ່ນຍ່າງໄປຊື່ໆດອກ ເພິ່ນຍ່າງໄປເບິ່ງ ກໍພໍດີວ່າເຫັນຜູ້ໃຫຍ່ບ້ານນ້ອງໂອເພິ່ນທ້ວງເພິ່ນຫັ້ນນະ ເພິ່ນກໍເລີຍວ່າບໍ່ໄດ້ເຮັດ. ເອົາ ຖືວ່າ ໂອ້ ທາງເຂົ້ານີ້ກໍໃສ່ຊ່ອງລົມອີກ ໂອ້ ສະແດງວ່າຊ່ອງລົມຫຼາຍອີ່ຫຼີນີ້ເນາະ. ໂອ້ ລົມນີ້ລ່ວງເລີຍນະ. ຂ້າງນີ້ກໍໃສ່ອີກບໍ່ໃນບ້ານນີ້ນະ? ໃສ່ເບິດບໍ່ແຖວນີ້ກໍໄດ້? ປາໂທ້ ລົມສ່ຳຊິລ່ວງຊະອັນນີ້ນະ. ຄືຖ້າສົມມຸດວ່າເພິ່ນໄປເຮັດຂອງບ່າວແອນນີ້ ບ່າວແອນບໍ່ໃຫ້ເທດອກ ເພາະວ່າມັນຝາມັນຕ່ຳໆໜຶ່ງ ແຄ່ແມັດເທົ່າໃດ ແມັດ 60 ໜຶ່ງນະ ຄວາມສູງນະ ແມັດ 70 ໜຶ່ງ ປະມານນີ້ແຫຼະ. ໄປມາໂລດ ມັນແລ້ວແຕ່ເຂົາ. ໄປມາໂລດ. ບໍ່ ໄລ່ກໍມັນຕ້ອງເວົ້າເລື່ອງຄ່າສ້າງກ່ອນແລ້ວເນາະ. ຄືວ່າເພິ່ນແປງອັນຊ່ອງລົມ ຊື້ຈິດເລີຍ. ເອົ້າ ແນ່ ບາດນີ້ ສຳລັບບ່າວແອນ ບ່າວແອນຄິດວ່າຊື້ແລ້ວໄດ໋ນີ້ ຊື້ແລ້ວໄດ໋. ອັນນີ້ເດ້ ກໍຊື້ຢູ່. ກໍຊິຊື້ຢູ່ ແຕ່ບໍ່ຮູ້ວ່າທັງຕີນທັງເທິງມັນບໍ່ຈັກໂຕນີ້. ກໍນັ້ນຊິຊື້ຢູ່. ຢາກຖາມແບບຖາມຊ່າງນະ. ນີ້ເລີຍ ແນ່ ບາດນີ້ ຕ້ອງມີຄົນແດ່ຜູ້ໜຶ່ງ ຈັ່ງຊິໄດ້ຍ່າງອອກຍ່າງ. ເມື່ອຍແຂ້ງແດ່ເນາະ. ອັນນີ້ຜູ້ເປັນແມ່ເຂົາ ທ່ຽງແລ້ວ. ມັນເຮັດເອງເລີຍ ພໍດີ ພໍດີ. ຄັນມຸງນີ້ມັນສະບາຍແລ້ວ ມັນຊິບໍ່ແດດ. ແມ່ນແຫຼະ ຄັນມຸງກ່ອນນີ້ມັນກະບໍ່ແດດໄດ໋ບາດນີ້. ຖືວ່າເພິ່ນຂຶ້ນຊາບນີ້ບໍ່ເຫິງດອກ ຂຶ້ນຮອບດຽວກໍເຕັມແລ້ວນີ້. ເຂົາຮັບແລ້ວບໍ່? ຍັງບໍ່ຮັບ ເພິ່ນເຮັດຢູ່ ຍັງບໍ່ຮັບ. ແຕ່ເອົາໄປກໍແມ່ນນັ້ນຕິ ນີ້ແຫຼະ ພີ່ນ້ອງເອີຍ. ກະຖືວ່ານາຍບ້ານເພິ່ນໃສ່ຊ່ອງລົມນີ້ກະຖືວ່າເພິ່ນໃສ່ຮອບເບິດທຸກດ້ານເດີພີ່ນ້ອງ ດ້ານໃນກະໃສ່ ກະມີຫຼາຍໆຄົນຄອມເມັນເຂົ້າມາວ່າເປັນຫຍັງຄືໃສ່ຂ້າງໃນ ເພິ່ນວ່າມັນກະບໍ່ເປັນຫຍັງດອກພີ່ນ້ອງເອີຍ. ດ້ານນີ້ກະໃສ່ ແລ້ວກະດ້ານນີ້ກະໃສ່ ໃສ່ເບິດທຸກດ້ານຫັ້ນນະ ແປວ່າໃຫ້ມັນລົມເຂົ້າທຸກດ້ານເລີຍນະ. ຖືວ່າໂລ່ງ. ຖືວ່າມື້ແລງນີ້ເພິ່ນວ່າເພິ່ນຊິມຸງເລີຍ ທາງໜ້າບ້ານເພິ່ນວ່າ. ເກົ້າແຜ່ນນີ້ພໍບໍ່ນີ້? ບໍ່? ເກົ້າແຜ່ນນີ້ຈັກວ່າບໍ່ພໍບໍ່ຈັກ. ໃນບ້ານນີ້ບໍ່? ມີຄວາມດັນບໍ່? ປະສົມປູນດອຍປູນເອງ ສຸດຍອດແລ້ວ ເປັນຜູ້ນຳທີ່ດີຂະໜາດເລີຍລະ. ສົມກັບເປັນນາຍບ້ານອີ່ຫຼີເນາະ. ບໍ່ເຄີຍລຸກບ້ານ ບໍ່ເຄີຍນິ່ງ. ມື້ນີ້ຜູ້ຊ່ອຍເພິ່ນບໍ່ຢູ່ ຜູ້ຊ່ອຍເພິ່ນໄປ ໄປໃສ? ງານສົບເດ້. ເອົາລູກຊາຍລາວໃດ? ເອົາບໍ່ແລ້ວ ປົກກະຕິກໍແມ່ບ້ານທີ່ມາຊ່ອຍເນາະ ຜູ້ຊ່ອຍເພິ່ນໄປວຽກ. ສູ້ໆເດີ ຄັນບໍ່ໄຫວກໍນັ່ງພັກເດ້. ບໍ່ໄຫວກໍ ໄປຍ່າງມາພັດ ເອົາໄປທາງໃດກໍນັ່ງກົດຈູດຢູ່ແລ້ວ ພໍແຮງອີກແລ້ວ. ບໍ່ເປັນໄດ໋. ບໍ່ເປັນໄດ໋ ບໍ່ເປັນຕາທ່າໄດ໋. ຕອນກາງວັນຍັງບໍ່ຢາກເປັນ. ເປັນໄງ? ລາວບໍ່ເປັນ ລາວບໍ່ເປັນ ບໍ່ເປັນ ບໍ່ເປັນ ລາວບໍ່ເປັນ. ເບົາຫວານຄວາມດັນຍັງບໍ່ເປັນ. ຢ້ານວ່າເມົາ. ດີເດ້ ຄວາມດັນບໍ່ເປັນ. ຄົນຕຸ້ຍເນາະ. ບໍ່ຢາກເປັນນະ. ຢ້ານແຕ່ມັນລັກເປັນເນາະ. ນີ້ແຫຼະ ຄັນແນວນັ້ນລະມຸງກ່ອນໂລດ ມັນຈັ່ງຊິເຢັນ. ເປັນໄງ ເປັນແຕ່ຫວັດພໍ. ເວົ້າວ່າຝົນຊິຕົກ ກໍຄືມາແດດຄັກແທ້ ທ້ອງຟ້າຄືສູງແທ້ມັນ. ມີແນວໂນ້ມຊື່ໆ ຝົນຊິຕົກຫັ້ນນະ. ຍັງອີກຫຼາຍຊົ່ວໂມງຢູ່. ດຽວມີແນວໃດໃຫ້ມັນຕົກດີກວ່າ. ມີແນວໂນ້ມ. ຕາຍເຂົາໂລດ. ໂອ້ ກາຍໃໝ່ແລ້ວຫິວນີ້ ໂອ້. ອັນເຫຼືອກໍຊິເຫຼືອບໍ່ຫຼາຍຫັ້ນແຫຼະເນາະ. ອັນໃດ ບອກນະ. ບໍ່ເຫຼືອ. ເຈົ້າຫິວແລ້ວບໍ່ ບ່າວແອນ? ເຈົ້າຫິວແລ້ວ. ບໍ່ເຫຼືອນະ ຂ້ອຍວ່າ ເບິ່ງແນວຍັງຫຼາຍເຕີບໄດ໋. ເພາະວ່າທາງເທິງພີ້ກໍຍັງຢູ່ພີ້. ໜ້າຈະພໍດີເນາະ ເຫຼືອເລັກໆນ້ອຍໆນະ. ເຫຼືອບໍ່ຮອດ 20 ກ້ອນດອກ ຄິດວ່າ. ຄັນບໍ່ໃສ່ຊ່ອງລົມນີ້ ພໍດີເລີຍນີ້ ບລັອກນີ້ນະ ບໍ່ເຫຼືອ. ເອີ ຊ່ອງລົມບໍ່ໃສ່ກ້ອນໜຶ່ງເນາະ. ໃສ່ຖືກທາງນະ. ກ້ອນໜຶ່ງ ອັນອີກກ້ອນໜຶ່ງມັນຍັງເຂົ້າກັນກັບແບບນີ້. ເອົາຕົວນີ້ມັນຫອມເດ້. ພໍແລ້ວ ໄປບາດນີ້ ງານເຮົາ ດຽວບ່າວລາວຊິອອກໄປຂ້າງນອກ. ເອົາ ຊວນເລີຍ. ເອົາແລ້ວ ເອົາກະປາໄວ້ຫັ້ນ ລືມເລີຍ. ເຈັບບີແຂງຍ້ອນໄດ້ເນາະ. ເອົາອອກໄປໂລດນະ. ຫາວ່າແມ່ນ້ອງໂອ ເອົາອອກ ເອົາອອກດູ. ເອົາອອກ. ມາ ມາ ບ່າວແອນຈະຖອຍໃຫ້ນີ້. ກໍບໍ່ຮູ້ມັນຈະໄປທາງໜ້າຫຼືໄປທາງຫຼັງ. ຄິດ ເຂົາເຈົ້າມາທາງນີ້ ເຂົາເຈົ້າກັບໄປໂລດໄດ້ໂລດ ບໍ່ຍາກເດ້. ຄຸຍໆໄປແຖວນັ້ນແຫຼະນະ. ບໍ່ຮູ້ມັນຊິໄປທາງໃດ. ອັນນີ້ມາເລີຍ ກຳລັງເວົ້າຢູ່ວ່າກັນ. ມາປ່ຽນກັນບໍ່ດຽວນີ້? ເຈີຫຍັງນະ? ໂອ້ ມາສູ່ ຢູ່ແລ້ວບໍ່? ໄດ້ຍອດຫຍັງອັນນີ້? ຍອດບວບ ຍອດບວບ ຍອດບວບ. ເຂີ່ຍເບິ່ງດີໆໄດ໋ ບາງທີມີທອງເດ້. ບາງທີມີທອງ. ມີແຕ່ຄຳ. ບາງທີມີຄຳມີທອງ. ຄືວ່າຮອດເວລາເພິ່ນແລ້ວເນາະ. ແມ່ບ້ານມາຮັບເຂົ້າບ້ານແລ້ວ. ເພິ່ນຊິຖອຍໄປໃສນະ? ຫຶ? ເປັນຫຍັງ? ຈອດຫັ້ນແຫຼະ ມັນໄປ. ປິດໄປໂລດແລ້ວກະຈົບ. ອໍ ກະຈົກຕົວນີ້ນະ ປິດໄປໂລດເດີ ຂີ້ຝຸ່ນນະ. ເພິ່ນນີ້ເປີດມາຖິ້ມໄວ້ ຖິ້ມໄວ້ເລື້ອຍໆ. ເພິ່ນເປີດໄວ້ໄດ້ນັ້ນນະ. ເພິ່ນເປີດໄວ້ຢູ່ໄດ້ນະ. ຖິ້ມໄວ້ຢູ່ນີ້. ລັກຂ້າຕົ້ນໝູເຜີເດ້. ເອົາ ບໍ່ແມ່ນບໍ່ ຖ່າຍລົດຖອຍໄປຖອຍມາ. ສະບາຍດີ ສະບາຍດີ ສະບາຍດີ. ບໍ່ເຫັນແນວໃດ ມັນຕອບແດດ. ບໍ່ໄດ້ເບິ່ງກ້ອງກັນອີ່ຫຼີເລີຍ. ເອົ້າ ຄິດວ່າຕັ້ງໄວ້ຊື່ໆເນາະ. ໄປເລີຍບໍ່? ໄປ ໂອ້ ພໍ່ໃຫຍ່ໄປເລີຍ. ຊິໄປແລ້ວ. ລາວເລີ່ມຊິເມືອຫາອາບນ້ຳແລ້ວບາດນີ້. ແມ່ບ້ານມາຊວນກັນແລ້ວ. ເອີ ໄປສອງບໍ່ບາດນີ້ນະ? ສອງ. ຄືນນີ້. ເອົາໄປແຕ່ຄືນນີ້ບໍ່? ເຮືອນດີຢູ່ທາງໃດນີ້? ພໍ່ກໍໄປຄືນນີ້. ໃນບ້ານນີ້ເດ້. ຈັກ ຂ້ອຍບໍ່ເຫັນ. ເຫັນນັ້ນແຫຼະ ຂ້າງເຮືອນນ້ອຍໆນີ້. ເອີ ແມ່ນຈະບອກ ເອົາບໍ່ໄດ້ລ້ຽວເບິ່ງຊະມື້ເຊົ້າ. ຄົນລະຟາກທາງກັບໜ້າໂບດເລີຍ. ທາງເຮືອນບໍ່ໄດ້ລ້ຽວເບິ່ງເຮືອນມື້ເຊົ້າ. ໄປໆ ບັດນີ້ ອີຫຍັງກາງເກງໃນແທ້ນີ້? ຜູ້ຊາຍຜູ້ຍິງ? ຜູ້ຊາຍກະ ຜູ້ຊາຍບໍ່ຫຼືຜູ້ຍິງ ເບິ່ງກະ ຜູ້ຊາຍ. ນ້ອງໂອເອົາຜູ້ສາວມາຈັກນະ? ບໍ່ແມ່ນຂອງເຈົ້າຂອງ. ຂອງເຈົ້າຂອງ. ເອີ ບໍ່ແມ່ນຕິ? ບໍ່ແມ່ນຂອງເຈົ້າຂອງ ຂອງອີເທືອງ. ໄປຫາໜໍ່ໄມ້ອີກຄືບໍ່ມື້ນີ້ນະ? ເອີ ສາວເຊລະດຸຫາໜໍ່ໄມ້ອີກດອກ ສາວເທືອງ. ກຽດອັນໃດໄດ້ອັນນັ້ນເດີ. ທາງໃດ ທາງໃດເວົ້າ? ກຽດອັນໃດໄດ້ອັນນັ້ນ. ອັນ ປະມາດ ພໍດີລາວໃກ້ກັນນີ້. ເມຍກູຕະກີ້ເຫັນກູຍ່າງໄກແລ້ວ ປີນປີນຕາ. ນັ້ນເດ້. ນັ້ນ ສຸດທ້າຍພັດໄດ້ພໍ່ບ້ານເນາະ. ເຊັດໂຈນເນາະ. ສຸດທ້າຍເຊັດໂຈນບາດນີ້. ເຈົ້າກໍອ້ວນບໍ່ແຕ່ເກົ່າ? ບໍ່ໄດ້ ຈ່ອຍໆ ແມ່ລະ ແຕ່ເປັນບ່າວຫັ້ນ. ສະແດງວ່າຂ້າໄດ້ແມ່ບ້ານເລີຍອ້ວນ. ແມ່ລາວຈ່ອຍ. ງ່າຍເດີ. ໄດ້ ຂ້ອຍນະລາວອ້ວນນະ ບໍ່ໄດ້. ບໍ່ແມ່ນລາວຈ່ອຍ ລາວບໍ່ພີ. ຖືວ່າໄດ້ຄັນໄດໃໝ່ອີກແລ້ວບາດນີ້. ໂອ້ ແຕ່ກໍເປັນໄດ້ກໍຄັນໄດນີ້ມັນຜ່ານຢູ່ບໍ່ ຫຼືບໍ່ຜ່ານ? ຮະ? ມັນຜ່ານຢູ່ບໍ່ຄັນໄດນີ້? ນີ້ລະຫ້ອຍໝານີ້. ເອີ ຍັງຊິມາອັນນັ້ນຢູ່. ເພິ່ນຍັງຊິໂບກຢູ່ຕິ? ມາໂບກຢູ່ເດ້. ຖືວ່າ ເພິ່ນຈະໄດ້ສຳຄັນ. ນັ້ນລະ ຍັງຊິມາໂບກຢູ່ ຍັງຕື່ນນອນ. ຊິມາໂບກນະ. ຕ້ອງລໍຕື່ນນອນກ່ອນເນາະ. ຕື່ນນອນກ່ອນ ມາໂບກ ໄດ້ໂບກຢູ່ແລ້ວມື້ນີ້ນະ. ເອີ ມາມື້ອື່ນເຫັນກໍລະອຽດລະ. ນັ້ນເດ້. ຄັນເຮັດສ່ຳນີ້ເຂົາກໍບໍ່ໃຫ້ເຮົາເງິນພຸ້ນ. ໂອເຄ ຍັງບໍ່ໄດ້ຕື່ນນອນ. ເອົາເລີຍ ໂທລະສັບໃນບ້ານມາເລື້ອຍແທ້. ແມ່ນບໍ່? ແມ່ນບໍ່? ບໍ່ແມ່ນນະ. ນີ້ນະ ແມ່ນບໍ່ໄດ້. ໂອ້ຍ ບໍ່ແມ່ນ. ນີ້ໄດ້ນີ້. ໂອ້ ສາວອ້ອຍໄດ້. ສາວອ້ອຍ ດັງໄປກ່ອນ ເຮັດວຽກຢູ່ຕອນນີ້. ບໍ່ແມ່ນ ບໍ່ແມ່ນເຈ້ບໍ່? ບໍ່ແມ່ນ ບໍ່ແມ່ນໂທລະສັບເຈົ້າ. ເອົາສຽງດຽວກັນນີ້ແຫຼະເນາະ. ເອົາ ຊາຍນີ້ຄືວ່າຍັງຫຼາຍຢູ່ເດ້ເນາະ. ເອີ ບໍ່ໄດ້ເມື່ອຍແລ້ວບໍ່? ບໍ່ເມື່ອຍບໍ່? ຫຼາຍກໍບໍ່ພໍ ເພື່ອເຮົາໂບກ ເພື່ອເຮົາໂບກ ເພື່ອເຮົາເທພື້ນ. ເອີ ເພື່ອເຮົາໂບກ ເພື່ອເຮົາເທພື້ນເດ້. ຕ້ອງກຽດຄົນງາມໆ. ຈັ່ງຊິໄດ້ບໍ່? ຈັ່ງໄດ້. ເອົາ ດຽວເບິ່ງທາງແມ່ບ້ານເພິ່ນອີກກ່ອນ. ໂອ້ ມາແລ້ວ ລາວກໍຊ່ອຍທາງພໍ່ບ້ານເລີຍໄດ໋ ແມ່ບ້ານນີ້. ໂອ້ ເຂົ້າສອດເຜົາແລ້ວ ເຜົາໄປເນາະ. ເອີ ເພາະວ່າເພິ່ນມີທາງຊິໄປຢູ່ເດ້. ເອີ ມີທາງຊິໄປ. ເອີ ມີທາງໄປ ມື້ແລງພຸ້ນແຫຼະເນາະ ຈັ່ງລຸຍງານບາດນີ້. ເອີ ໄປສົ່ງສະການມາກໍມາເຮັດຕໍ່. ບໍ່ແມ່ນ 3 ໂມງພຸ້ນຕິແລ້ວ? ເຂົ້າແລ້ວບໍ່? ປະມານ 3 ໂມງພຸ້ນແລ້ວ. ເຖົ້າແລ້ວຜູ້ເສຍນະ. ແມ່ນລະ ເຖົ້າລະ. ອາຍຸປະມານ 70 ລະ. ໂອ້ ອາຍຸຫຼາຍເຕີບແລ້ວຊະ. ແມ່ນ. ລາວອັນ ເປັນຫຍັງອັນນີ້ນະ ໂຕບໍ່? ອັນນີ້ໃສ່ກ້ອນອິດບລັອກຂຶ້ນອີກແລ້ວບາດນີ້. ໂອ້ ເອົາ ກະຊັ້ນກະປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກະໄດ້ ມີແຕ່ວ່ານາຍບ້ານເພິ່ນກະຊິໄປວຽກເພິ່ນແລ້ວ ເພິ່ນຈະໄປສົ່ງສະການຄົນເສຍ. ຫຼັງຈາກທີ່ເພິ່ນສົ່ງສະການເສັດສິ້ນກັບມາ ເພິ່ນກະຈະດຳເນີນການເລື່ອງກໍ່ນີ້ແຫຼະເນາະ ກໍ່ແລ້ວກະໜ້າຈະໄດ້ມຸງ ເພິ່ນວ່າມື້ນີ້ຫັ້ນນະ. ເຊິ່ງມື້ກີ້ນີ້ບ່າວແອນກະເສີບໆເບິ່ງແຫຼະ ຖາມນາຍບ້ານເພິ່ນວ່າຊິເຮັດບໍ່ຂອງນ້ອງແຕ ກະມີແຕ່ວ່າດຽວໃຫ້ເພິ່ນໄປເບິ່ງກ່ອນ. ຖ້າວ່າເພິ່ນວ່າເພິ່ນຊິຕົກລົງກໍ່ມື້ແລງກໍໜ້າຈະເສັດສິ້ນຫັ້ນນະ. ເອົາ ຄັນຊັ້ນກໍຈົບຄລິບກ່ອນເດີພີ່ນ້ອງເອີຍ.